ສະບາຍດີພໍ່ແມ່ພີ່ນ້ອງ ແລະ FC ທຸກໆຄົນເນາະ, ມາພົບພໍ້ກັບສາວລາວເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍ. ມື້ນີ້ສາວລາວກໍຊິໄດ້ມາແກງປາດຸກນານ້ອຍສູ່ພີ່ນ້ອງກິນ. ໝໍ້ຝົນແລ້ວກໍເອົາມະຂາມລົງພີ່ນ້ອງ. ລໍໃຫ້ເດືອດກວ່ານີ້ຈັ່ງເອົາປາລົງ. ຕອນນີ້ກໍນ້ຳເດືອດແລ້ວພີ່ນ້ອງ ເອົາເກືອລົງ. ຕາມດ້ວຍປາທີ່ຫັ່ນໄວ້ເນາະພີ່ນ້ອງ. ຂອງຄາວນີ້ຕ້ອງເອົາລົງຕອນເດືອດໆ ພີ່ນ້ອງ ເພາະວ່າມັນຊິດັບກິ່ນຄວາມຄາວໄປນຳ. ແກງປາດຸກນ້ອຍພີ່ນ້ອງເອີຍ. ແກງປາດຸກນ້ອຍໃສ່ໝາກບວບ. ຕອນນີ້ຮອດຂັ້ນຕອນການແກງແລ້ວເດີພີ່ນ້ອງ. ເອົາໝາກພິກລົງ. ເອົາໝາກພິກລົງໄປພີ່ນ້ອງ. ແກງອາຫານແບບບ້ານໆ ພີ່ນ້ອງເອີຍ. ແກງປາດຸກນາ ປາດຸກນ້ອຍ. ແກງແບບບ້ານໆ ແບບບ້ານຊາວລາວນີ້ແຫຼະພີ່ນ້ອງເອີຍ. ທີ່ຂາດບໍ່ໄດ້ຄືປາແດກ. ແກງຫຍັງກໍຄືກັນພີ່ນ້ອງເອີຍ ຂາດບໍ່ໄດ້ຄືປາແດກເດີພີ່ນ້ອງເດີ. ອາຫານຫຼັກເລີຍ ກິນປາແດກ. ປຸງແຕ່ງອາຫານດ້ວຍປາແດກທຸກຊະນິດ. ກໍບໍ່ທຸກຊະນິດດອກພີ່ນ້ອງ. ຖ້າໂຕບໍ່ໄດ້ ເມນູບໍ່ໄດ້ໃສ່ປາແດກ ກໍບໍ່ມີປາແດກຄືກັນນັ້ນລະ. ແຕ່ຫຼັກໆແລ້ວຈະກິນປາແດກດຸກວ່າໝູ່ວ່າຊະ. ຜູ້ໃດມັກປາແດກແວະມາທີ່ຊ່ອງສາວລາວເດີພີ່ນ້ອງເດີ. ຕອນນີ້ເອົາໝາກບວບລົງໄປເນາະພີ່ນ້ອງ. ໝາກບວບນ້ອຍ ປາດຸກກັບປາດຸກນ້ອຍ ໝາກບວບກໍຍັງໝາກບວບນ້ອຍຢູ່ພີ່ນ້ອງ. ປິດໄວ້ກ່ອນພີ່ນ້ອງ ປິດໄວ້ ດຽວລໍຈັກບຶດໃຈໜຶ່ງ ດຽວກະສຸກກະໄດ້ກິນແລ້ວ. ແກງປາດຸກນ້ອຍນາ ໃຫ້ລູກຫຼານໄປໂຮງຮຽນພີ່ນ້ອງເອີຍ ກິນແລ້ວໄປໂຮງຮຽນ. ຂໍກຶດໄວ້ກ່ອນ ກຶດຝາປິດໝໍ້ ເຂົາເຈົ້າວ່າ ແທນແລ້ວກໍປິດນັ້ນແຫຼະ ພາສາບ້ານຊາວລາວຄືກຶດພີ່ນ້ອງ. ເວົ້າໃຫ້ງົງເນາະພີ່ນ້ອງ. ໄດ້ທີ່ແລ້ວພີ່ນ້ອງ. ປາດຸກນ້ອຍ ແກງປາດຸກນ້ອຍໃສ່ໝາກບວບ. ແມ່ນແລ້ວ ແມ່ນແລ້ວ. ຜູ້ໃດມາລໍກິນຫວາ? ໃສ່ຊູລົດລົງໄປໜ້ອຍໜຶ່ງ. ຂັ້ນຕອນສຸດທ້າຍ ຄືເອົາຜັກນາງຕູລົງໄປ. ເຫັນຢູ່ບໍ່ພີ່ນ້ອງ? ເຫັນຢູ່ບໍ່? ກຸ້ມກຳ ຄວັນ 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 ຄວັນຫຼາຍໆ ຄວັນຫຼາຍໆ. ມັນຜ່າອອກ ມັນຕັນ. ຕອນນີ້ກໍແຊບນົວແລ້ວພີ່ນ້ອງ. ມາ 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 ມາກິນເຂົ້ານຳກັນເດີ. ຫອມ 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 ຫອມ. ແກງປາດຸກນ້ອຍ ໃສ່ໝາກບວບ ແຊບ ແຊບ. ມາເດີ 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 ແຊບໆ ນົວໆ ນຳກັນ. ສະບາຍດີ. ມີຄົນມາຖ້າກິນຢູ່ພີ່ນ້ອງ. ມີຄົນມາຖ້າກິນເຂົ້ານຳສາວລາວຢູ່. ປະລູກ ໄປນັ່ງຖ້າ ດຽວແມ່ຍົກໄປແຫຼະ. ໂອເຄ ຕອນນີ້ກໍຮອດຂັ້ນຕອນການຕັກແກງປາດຸກນ້ອຍພີ່ນ້ອງ. ຕັກແລ້ວກໍເອົາມາກິນ. ເອົາແຕ່ຕອນໝາກບວບບໍ່ ໃຫ້ມີຜູ້ນີ້ເນາະ. ໂອ້ຍ ອີນາງຊອບກິນໝາກບວບບໍ່? ກັບເຮົາ ແມ່ນຫວາ? ນີ້ພີ່ນ້ອງ ໜ້າຕາກໍຊິອອກປະມານນີ້ແຫຼະ ແຊບໆ ນົວໆ ນຳກັນ. ແກງໝາກບວບໃສ່ປາ ປາ ຕິບເຂົ້າເພິ່ນກໍໃຫຍ່ໆ ເຂົ້າກໍຫຼາຍໆ ພີ່ນ້ອງເອີຍ. ໃສ່ ມາກິນເຂົ້າເດີພີ່ນ້ອງເດີ ກິນເຂົ້ານຳແມ່ໃຫຍ່ ແລ້ວກະນ້ອງພູ. ເປັນຫຍັງ ເປັນຫຍັງໝີ? ຈະມັກນຳແກງຕິລູກ? ຫວາຍ ກິນດີໆ ໄດ໋ໝີ. ສະບາຍດີເດີ. ສະບາຍດີພີ່ນ້ອງ. ບິດາ ນ້ອງຄຳປິວ ກິນເຂົ້ານຳກັນເດີ. ອຸ້ຍ ແມ່ນຫວາ? ເຈົ້າໄດ້ໝາກຫຍັງເກາະ? ເຈົ້າໄດ້ຄະແນນໝາກຫຍັງ? ໝາກ 10. ໂອ້ ເຈົ້າຄືເກັ່ງແທ້. ວິຊາຫຍັງລະລູກ? ຈະເລກ ວິຊາພາສາລາວ. ວ້າວ ກັບເລກ ກັບເລກຫວາ? ມີເດ້. ເຮົາເອົານຳຕົວຄະນິດສາດ ພາສາລາວ. ແລ້ວເຈົ້າໄດ້ໝາກຫຍັງລູກ? ບໍ່ໄດ້ໝາກ ນາຍຄູບໍ່ໄດ້ກວດ. ໂອ້ຍ ເນາະ ນາຍຄູວ່າກວດ ປຸ່ມຕິດຕາມ ຕິດຕາມ ນາຍຄູວ່າເອົາມາເດີ ໄປໂຮງຮຽນ. ແນ່ ມີເຊັ່ນບໍ່ຂອງເຈົ້ານະ? ຂອງເຈົ້າຍັງບໍ່ມີຕິລູກ? ແມ່ນຫວາ? ຄືວ່າແມ່ແລຊື້ໃຫ້ແລ້ວຕອນນັ້ນ. ເສຍເງິນກໍເສຍໃຫ້ແລ້ວໄດ໋ຕອນຢູ່ ຢູ່ນຳນາຍຄູ. ອໍ ຢູ່ນຳນາຍຄູ. ບໍ່ ເພິ່ນຕິດຕາມຢູ່ນຳນາຍຄູບໍ່? ເມືອເຮືອນຂອງເຮົາ. ຂໍໂທດຂໍອະໄພນຳເດີພີ່ນ້ອງ ສາວລາວກໍຍັງບໍ່ສ່ວງໄຂ້ພໍປານໃດ ຍັງໄອຢູ່. ກິນເຂົ້າແກງປາພີ່ນ້ອງເອີຍ. ກິນເຂົ້າແກງປາ ແກງປາ ແກງປາແລ້ວກໍແຈ່ວ ແລ້ວກໍໝາກກະຕິນ. ໂອ້ຍ ຕິບເຂົ້າເພິ່ນຕິນະ. ມາເອົາເດີພີ່ນ້ອງ ໃຜຕິບເຂົ້າພວມຮ້ອນໆ ຮ້ອນໆ ເລີຍ. ອັນນີ້ກໍມາເບິ່ງມຸມນ້ອງແພນ. ສະບາຍດີ. ນ້ອງແພນກໍກິນເຂົ້າພີ່ນ້ອງ ຊິໄປໂຮງຮຽນ. ແມ່ພອງເພິ່ນຫາກໍແກງປາໃຫ້ກິນແລ້ວ ກິນເຂົ້າແລ້ວກໍໄປໂຮງຮຽນ. ຢູ່ທາງນີ້ຍ່າງໄປພີ່ນ້ອງເອີຍ ເພາະວ່າບໍ່ໄດ້ມີລົດຮັບສົ່ງ ຫຼືວ່າອີ່ຫຍັງ ຖ້າມີກໍມີແຕ່ວ່າຂີ່ລົດ ປັ່ນລົດຈັກກະຍານ ປັ່ນລົດຖີບໄປເອງ ຫຼືວ່າຍ່າງໄປເອງແບບນີ້ພີ່ນ້ອງ. ໂຮງຮຽນກໍພາກທົ່ງນານີ້ແຫຼະ ຂອງນ້ອງພູກັບນ້ອງແພນ. ໄປນາພຽງໜຶ່ງກັບມີຮ້ານຄ້າຕົວໜຶ່ງກໍຍ່າງກໍໄປຮອດແຫຼະ. ແມ່ນບໍ່? ຂ້ອຍບໍ່ໄດ້ຖາມຮ້ານຄ້ານະ. ແມ່ນ ຂ້ອຍບໍ່ເຄີຍຖາມຫາຮ້ານຄ້ານະ. ເຈົ້າຄືຮູ້ດີແທ້ ຮ້ານຄ້າຢູ່ໃສ? ນ້ອງພູເຄີຍໄປຊື້. ເຈົ້າບໍ່ໄດ້ເລົ່ານິທານຫວາຄູ່ມື້ນີ້? ພີ່ນ້ອງຄິດຮອດເຈົ້າຢູ່ໃດ໋. ພີ່ນ້ອງຄິດຮອດເຈົ້າ ຢາກໃຫ້ເຈົ້າເລົ່ານິທານໃຫ້ຟັງ. ມາເລົ່າໃຫ້ຟັງແດ່ຈັກເລື່ອງ. ນ້ອງວິເນາະ. ອ້າວ ນ້ອງວິກຳລັງຊິເລີ່ມເລົ່ານິທານແລ້ວເດີພີ່ນ້ອງເດີ. ອ້າວ ນ້ອງວິເນາະ ນ້ອງວິເນາະ ນ້ອງວິບັດໄປທາງໃດເນາະ? ນ້ອງວິເມື່ອຍແລ້ວເນາະ. ອ້າວ ເມື່ອຍຕິ? ໄປເຮັດຫຍັງມາ? ໄປຍ່າງມາແລ້ວ ນ້ອງວິເພາະເສື້ອ. ໂວ້ ຄືຊິມາຊອບເພາະຕົວໃຫຍ່ແທ້ລະ. ນ້ອງວິແລ່ນໄປສົກລົງນ້ຳຕຳ. ປະໂທ້ ປະໂທ້ ມັນກົບຫຼືຂຽດສຽງຕຳຢ່າງນີ້? ເສືອບໍ? ເພາະເສືອ ແຕ່ສົກແບບຕຳເລີຍຕິ. ຂ້ອຍວ່າຂຽດໂດດນ້ຳແນ່ຫະ. ແລ້ວນີ້ນ້ອງວິກໍຍ່າງໄປເຊື່ອຈະໄປໂທສັບນ້ອຍ ນ້ອງວິກໍອຸ້ມເອົາໄປລ້ຽງ. ປ້າຈິງ ສັດນ້ອງທີ່ນ້ອຍກວ່າໝູ່ແມ່ນໄດໂນເສົາບໍລູກ ຄືຊ້າງ? ຊ້າງ. ຊ້າງ ຂີ້ໂມ້ໃຫຍ່ຫັ້ນນະ. ໄປ ໄປ. ນ້ອງ ຍັງບໍ່ຢາກມາພໍ້ ພໍ້ຫຍັງອີກ? ພໍ້ງູໃຫຍ່ ວ້າຍ ງູອາຮັນດາສນະ ເປັນພະຍານາກຈ້ະ ນ້ອງຫວີ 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 ຢຽບ ຢຽບ ລົ້ມລົງພຸ້ນ ໂອ້ ເກັ່ງເນາະ ເພິ່ນມັກໃນລາວເນາະ ຍ່າງໄປຍ່າງມາໄປໃສຍ່າງ ໂອ້ ບັດແຫ້ງກະພໍ້ໂຕໃຫຍ່ຂຶ້ນເລີຍໆ ບັດນ້ອງຫວີຢຽບຂຶ້ນ ຢຽບ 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 ຢຽບຫຍັງ? ຢຽບຫຍັງ? ຢາກຮ້ອງລົມພຸ້ນ ປ້າ ເກັ່ງຂະໜາດເນາະ ຂະໜາດຍັກ ນ້ອງວິຍັງເອົາຊະນະໄດ້ເລີຍ ນັບປະສາຫຍັງກັບຊ້າງກັບເສືອ ພໍ້ ພໍ້ເຮືອນ ພໍ້ເຮືອນຫຍັງ? ພໍ້ເຮືອນງາມ ງາມ ງາມທີ່ສຸດໃນໂລກເລີຍ ຫ້ວຍ ມັນແບບໃດງາມທີ່ສຸດໃນໂລກ? ບັນລະຍາຍໃຫ້ຟັງແດ່ ແມ່ນບໍ່? ເປັນເຮືອນໃໝ່ນະ ໂອ້ ງາມທີ່ສຸດໃນໂລກເລີຍຕິຫັ້ນນະ ບໍ່ມີໃຜ ກໍເຂົ້າໄປ ຂ້ອຍເຫັນແມ່ອ້ວນ ໂອ້ ແມ່ນຕິ ກະແລ່ນກອດແມ່ອ້ວນແລ້ວເນາະ ກະແລ່ນກອດແມ່ໃຫຍ່ອ້ວນ ແມ່ນແທ້ແມ່ນປ້ອງ ຢາກໄດ້ຫຍັງມາຕາມແມ່ພູຫຼົງເພິ່ງ ໄກ່ພູບຸສະມັນ ໂອ້ຍ ເຈັບຫົວພູ ໂອ້ ແບບຫັ້ນຕິ ເອີ້ນວ່າຫຍັງວະ? ແມ່ນ ວ້າຍ ມີຄວາມຝັນສານຕໍ່ກັນອີກຕິ ເລົ່າ ນ້ອງວິເລົ່າຄວາມຝັນ ເລົ່າຄວາມຝັນຄືນິທານເກາະອັນເນີ້ຍ ໂອ້ ຈະແມ່ນເນາະ ກິນເຂົ້າ ນ້ອງວິກະກິນຄຳບັກໃຫຍ່ໆ ບ້າ ກິນຄຳບັກໃຫຍ່ໆນະ ມັນໃຫຍ່ໄວບໍ່? ໂອ້ ແມ່ນຕິ ອັນນີ້ນ້ອຍ ມັນຈະເຕ້ຍລົງ ເຕ້ຍລົງ ແມ່ນບໍ່? ໂອ້ ຟັງເອົາເດີພີ່ນ້ອງເອີຍ ຖ້າກິນຄຳນ້ອຍໆນະ ຊິເຕ້ຍລົງ ເຕ້ຍລົງ ນ້ອງວິ ຖ້າກິນຄຳໃຫຍ່ໆນະ ສູງຂຶ້ນ ສູງຂຶ້ນເດ້ ແມ່ພອງ ແມ່ນບໍ່? ຈະສ່ຳເອື້ອຍແມ່ພຸ້ນແຫຼະ ແມ່ນບໍ່? ນີ້ສ່ຳເອື້ອຍແມ່ພຸ້ນ ຂຽວກິນລູກ ອັນນີ້ນ້ອງວິສູງຂຶ້ນແລ້ວ ຕອນເຂົ້າອະນຸບານຊິໄດ້ໂຕຢູ່ບໍ່ດຽວນີ້? ເຈົ້າໄປໂຮງຮຽນນະ ນາຍຄູສອນເຈົ້າຫຍັງ? ຮ້ອງເພງ ຮຽນໜັງສື ເລກ ໂອ້ ພາສາອັງກິດເດ ສອນຢູ່ບໍ່? ເລົ່າສູ່ຟັງດູ ບໍ່ຮູ້ ອ້າວ ບໍ່ຮູ້ ເດ້ນາງ ວ່າໄດ້ກໍ one two three ຫັ້ນເດ້ one two three ອ້າວ ອີ່ຫຍັງຄື no? ແປວ່າຫຍັງ? ແປວ່ານິ້ວຊີ້ ໂອ້ຍ ແມ່ນຕິ no ແປວ່ານິ້ວຊີ້ ແຕ່ມັນແມ່ນຫວາ? no ກະ ກິນຈັກເອງເດ້ ເມື່ອຍ no ແປວ່າຫຍັງ? ແມ່ນ ແມ່ນບໍ່ມີ? ຂຽວຍຳຂຽວອື່ນລູກ ບໍ່ ມັນບໍ່ທັນຮຽນນະລູກ ມີພູກິນອີ່ຫຍັງກະແຊບ ກິນອີ່ຫຍັງກະນົວ ພີ່ນ້ອງເອີຍ ເບິ່ງມີພູກິນນີ້ ໂອ້ຍ ຈະເລີນອາຫານຂະໜາດເລີຍ ໄປໂຮງຮຽນແລ້ວ ນ້ອງວິຊິກິນໝາກບວບ ກິນໝາກບວບກະເປົ່າກ່ອນເດີ ມັນຮ້ອນ ຄຳປິວ ຄຳປິວກິນເຂົ້າກັບຫຍັງ? ຕົ້ມປາ ຕົ້ມປາ ເຈົ້າໄດ້ປາມາແຕ່ທາງໃດ? ປາເອົາມາແຕ່ໄຮ່ນາ ປານ້ຳຂອນ ໂອ້ ປານ້ຳຂອນບໍ? ເຂົ້າເຈົ້າສຸກແລ້ວ? ສຸກແລ້ວ ເຂົ້າເຈົ້າຫວຽດນາມ ຫວຍ ບໍ່ແມ່ນເຂົ້າເຈົ້າລາວຕິ? ໂອ້ ຈັກໄຮ່ລູກ? ຫ້າໄຮ່ ໂອ້ ເອົາ ໝີໄປໃສແລ້ວ? ອີ່ມແລ້ວ ໂອ້ ອີ່ມແລ້ວ ໄປຫາລ້າງມືເດີລູກ ຕຽມຕົວໄປໂຮງຮຽນເດີ ຂະໜ້ອຍຂໍລາແລ້ວ ຂະໜ້ອຍຂໍລາແລ້ວ ໂອ້ຍ ຄືລາໄວແທ້ ໝີ ວິດາດາເດ້? ລາ ລາຫຍັງ? ອີ່ມແລ້ວລູກ ລາໂລກ ໂອ້ຍ ຢ່າສູ່ໄປລາໂລກ ລາໂລກແປວ່າບໍ່ໄດ້ຢູ່ໃນໂລກໃດ ລາໄປໂຮງຮຽນ ລາໄປໂຮງຮຽນ ເວົ້າແລ້ວລາໂລກ ເອົາລູກ ຄຳເຂົ້ານີ້ ສະຫວັນນະເຂດຢູ່ໃສ? ຢູ່ໂຮງຮຽນ ສະຫວັນນະເຂດນະຢູ່ໂຮງຮຽນ ຕອນນີ້ເຈົ້າບໍ່ໄດ້ຢູ່ສະຫວັນຕິ? ຂ້ອຍວ່າຂ້ອຍໄດ້ຢູ່ສະຫວັນນະເຂດເດ້ຕອນນີ້ ຂ້ອຍຢູ່ຂົງເຂດແດນສະຫວັນນະເຂດຕອນນີ້ ແ ຕ່ຂ້ອຍບໍ່ໄດ້ຢູ່ຕົວເມືອງ. ຕອນນີ້ກຳລັງ7 ໂມງເຊົ້າກວ່າໆນີ້ແຫຼະພີ່ນ້ອງເອີຍ. ນັ້ນໆໆໆ ເປົາ ເປົາ ເປົາ. ສາວລາວກໍຊິໄດ້ອຳລາພາຈາກພີ່ນ້ອງໄປພຽງເທົ່ານີ້ແຫຼະເນາະ. ນ້ອງລູກຫຼານກໍຊິໄດ້ໄປໂຮງຮ່ຳໂຮງຮຽນແລ້ວພີ່ນ້ອງເອີຍ. ບາຍບາຍ ພົບກັນຄລິບໜ້າ. ຢູ່ດີມີແຮງເບິດທຸກຄູ່ທຸກຄົນເດີພີ່ນ້ອງ. ບາຍບາຍ ບາຍບາຍ. ໂຊກດີ. ເຈົ້າໃສ່ຕະໂປງບໍ່? ໂອ້ ໃສ່ເອງບໍ່? ໃສ່ເອງ. ໂອ້ ເປັນອະນຸບານຂີ້ໄກ່ໂປ. ບາຍບາຍເດີ. ຢູ່ດີມີແຮງເບິດສູ່ຄູ່ສູ່ຄົນ. ບາຍບາຍ ພົບກັນຄລິບໜ້າ.